ມື້ນີ້ຈອຍກໍຊິມາຣີວິວເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງການເຮັດແນວກິນມື້ນີ້ຈອຍກໍຄືຈະມາແກງຊີ້ນໄກ່ທຸກຄົນເບິ່ງ ເຮັດແນວກິນກິນຕອນສວຍ. ມື້ນີ້ກໍຄືພາກັນມາກ່ຽວເຂົ້າ ຮອບເຂົ້າຂອງເຮົາມີສອງສາມຄົນມາ. ມື້ນີ້ກໍຄືເອົາໄກ່ມາຄົວໂຕໜຶ່ງ ປົກກະຕິຄັນມາຫຼາຍຄົນເຮົາກໍຊິຄົວຫຼາຍໂຕ. ມີຫຼາຍຄົນຖາມຈອຍວ່າ ຈອຍ ເປັນຫຍັງຄືບໍ່ເຫັນເຈົ້າກິນເນື້ອໄກ່ແດ່ ບໍ່ເຫັນບໍ່ກິນຊີ້ນຈັກເທື່ອ? ກໍຄືຂໍບອກເລີຍ ສ່ວນຕົວຈອຍບໍ່ຄ່ອຍມັກກິນຊີ້ນ. ຫຼາຍຄົນຖາມວ່າເປັດໄກ່ລ້ຽງໄວ້ເຮັດຫຍັງ? ກໍຄືລ້ຽງໄວ້ຍາມຫຼາຍຄົນແບບນີ້ແຫຼະ ວຽກງານຫຼາຍຄົນ ເຮົາບໍ່ມີຫຍັງກິນ ເຮົາກໍສາມາດເອົາເປັດເອົາໄກ່ທີ່ເຮົາລ້ຽງຫັ້ນມາກິນໄດ້ເລີຍ. ແລ້ວເປັນຈັ່ງໃດກໍຝາກກຽມຮັບຊົມຄລິບຍາວ ຄລິບເຕັມຍາວໆນຳກັນເລີຍເດີທຸກຄົນ. ວ່າແລ້ວກໍໄປເບິ່ງຄລິບຍາວນຳກັນເລີຍເດີ. ແຕ່ກ່ອນຊິໄປຮັບຊົມຄລິບຍາວ ຈອຍກໍມີເຮືອນງາມໆ ເຮືອນສຳເລັດຮູບມາແນະນຳເດີທຸກຄົນ. ເຮືອນໂຕນີ້ກໍຄືຈະເປັນເຮືອນທີ່ສຳເລັດຮູບທີ່ເຮົາສາມາດພ້ອມຢູ່ເລີຍ ແຕ່ວ່າບໍ່ແມ່ນບ້ານຈັດສັນ. ເຮືອນໂຕນີ້ເຂົາກຳລັງຊິເປີດໃໝ່ໄວໆນີ້ ຢູ່ແຖວນະຄອນຫຼວງວຽງຈັນ. ສຳລັບຜູ້ໃດທີ່ສົນໃຈຢາກໄດ້ເຮືອນສຳເລັດຮູບແບບວ່າທີ່ເຮົາບໍ່ຈຳເປັນຕ້ອງໃຊ້ເວລາສ້າງໃນໂດນ ເຮົາບໍ່ຈຳເປັນຕ້ອງໄປຄຸມໃຫ້ຄົນງານສ້າງນູ້ນນີ້ນັ້ນ. ແຕ່ໂຄງການໂຕນີ້ເຂົາໃຊ້ພຽງເວລາ 45 ມື້ 50-60 ມື້ ມັນກໍແລ້ວແລ້ວ ເຮົາກໍສາມາດເອົາມາຢູ່ໄດ້ເລີຍແບບນີ້. ຜູ້ໃດທີ່ສົນໃຈຢາກໄດ້ເຮືອນແບບສຳເລັດຮູບແບບນີ້ ເຮືອນງາມໆ ແບບເທົ່າທີ່ເຫັນນີ້ ກໍຄືອັນນີ້ກໍຈະເປັນໂຄງສ້າງທີ່ເຂົາເຈົ້າກຳລັງສ້າງເດີທຸກຄົນ. ກໍຄືຈະເປັນເຮືອນທີ່ແບບວ່າ ເຮົາຢາກໄດ້ສະໄຕໃດ ເຮົາກໍສາມາດໄປລົມລາຍລະອຽດນຳເຂົາເຈົ້າ ໃຫ້ເຂົາເຈົ້າສ້າງໃຫ້ເຮົາ ງົບເທົ່າໃດເທົ່າໃດ ເຮັດແນວໃດແນວໃດ ແລ້ວເຮົາກໍບອກເຂົາເຈົ້າເລີຍ ເຂົາເຈົ້າກໍຈະເປັນຄົນສ້າງໃຫ້. ຫຼັງຈາກສ້າງແລ້ວ ເຮົາກໍສາມາດເອົາມາຢູ່ໄດ້ເລີຍ. ແລ້ວສຳລັບຜູ້ໃດທີ່ສົນໃຈຢາກໄດ້ ກໍສາມາດຕິດຕໍ່ລາຍລະອຽດເພີ່ມເຕີມຜ່ານທາງເບີໂທລະສັບ 020 543 69230 ຫຼື 020 9513 7076 ຫຼືສອບຖາມລາຍລະອຽດເພີ່ມເຕີມຜ່ານທາງເຟສບຸກເພຈ ວິນເທຈສະຕໍຣີ ກທມ ໂຕນີ້ໄດ້ເລີຍເດີທຸກຄົນ. ອັນນີ້ຄືຈະເປັນເພຈທາງບໍລິສັດເພິ່ນເດີ. ແລ້ວເຮົາໄປເບິ່ງຄລິບເຮັດແນວກິນຕໍ່ກັນເລີຍທຸກຄົນ. ຢ່າງແລກເລີຍ ຈອຍກໍຕ້ອງດັງໄຟກ່ອນ ກຽມຊິເຮັດແນວກິນກິນຕອນສວຍ. ມື້ນີ້ເຮົາມາສວນ ແບບບໍ່ແມ່ນມາສວນມານາ ມານາກັນ ກໍຄືມາສອງສາມຄົນທີ່ມາເອົາແຮງເຮົາ ຄືກ່ຽວເຂົ້າ ຮອບເຂົ້າແບບນີ້ເດ້. ມື້ນີ້ຈອຍກໍຄືຈະມາເປັນຄົນອາສາແຕ່ງກິນສູ່ກິນ ກໍຄືແກງເນື້ອໄກ່ທຸກຄົນ. ຢ່າງແລກກໍເອົາໝໍ້ມາ ແລ້ວກໍເອົານ້ຳໃສ່ ເອົາເກືອໃສ່ ແປ້ງນົວໃສ່ ໝາກເຜັດໃສ່ແບບນີ້ ແລ້ວກໍຄ້າງເລີຍ. ສຳລັບແກງກໍຄືເຮັດແບບງ່າຍໆ ກິນແບບງ່າຍໆ. ຖາມວ່າແຊບບໍ່? ເຮົາມັກກໍຄືແຊບ ຄັນເຮົາບໍ່ມັກກໍວ່າບໍ່ແຊບ. ແຕ່ວ່າເຮົາເປັນຄົນແບບກິນງ່າຍໆ ບໍ່ຈຳເປັນຕ້ອງວ່າປຸງແຕ່ງອີ່ຫຍັງຫຼາຍ ເຮັດໜ້ອຍໆກໍແຊບ. ຫຼັງຈາກນັ້ນຕໍ່ມາເຮົາກໍສາມາດເອົາເນື້ອໄກ່ທີ່ເຮົາຂົ້ວມາແລ້ວ ຊີ້ນໄກ່ມາຟັກເປັນຕອນເປັນຕອນ ກຽມຊິແກງເລີຍທຸກຄົນ. ອັນນີ້ກໍຄືຈະເປັນຊີ້ນໄກ່ເດີ. ສຳລັບການແກງຂອງຈອຍມື້ນີ້ ຈອຍກໍຄືຈະແກງຊີ້ນໄກ່. ຄຳວ່າແກງຊີ້ນຢູ່ບ້ານຈອຍ ເຂົາຈະໃສ່ຜັກໃສ່ໜໍ່ນຳທຸກຄົນ. ຖ້າວ່າແກງແບບຜັກກໍຄືແກງຜັກສົດເລີຍ. ຫຼັງຈາກນີ້ຈອຍຟັກຊີ້ນໄກ່ແລ້ວ ແລ້ວຕໍ່ມາກໍເອົາຍອດເຄື່ອງມາ ຍອດເຄື່ອງຊິເຮົາແກງໃສ່ຍອດເຄື່ອງເດີທຸກຄົນ. ຍອດເຄື່ອງນີ້ກໍຄືຕົ້ນເຄື່ອງຍັງບໍ່ຕົ້ນໃຫຍ່ເທື່ອ ຍັງຕົ້ນນ້ອຍ. ຕົ້ນເຄື່ອງນີ້ກໍຍອດກໍຊິຄ້າຍໆຍອດຫວ້າຍທຸກຄົນ ກໍຊິແຊບໆ ແລ້ວກໍຫວານແຮງ. ແຕ່ວ່າກໍບໍ່ວ່າຄ້າຍຍອດຫວ້າຍ ແລ້ວຄ້າຍໆຍອດພ້າວເດີ ເພາະວ່າຕົ້ນມັນກໍຊິຕົ້ນໃຫຍ່ຄືກັບຕົ້ນພ້າວເດ້ ຕົ້ນເຄື່ອງ ຍອດເຄື່ອງນີ້ນະ ກໍຄືຈະຕົ້ນໃຫຍ່ຄືຕົ້ນພ້າວ. ເວລາມັນອອກດອກອອກໝາກແລ້ວ ເຮົາກໍບໍ່ສາມາດເອົາມາກິນໄດ້ ເພາະວ່າມັນຈະຄັນ. ເຮົາຈະກິນໄດ້ແຕ່ຕອນທີ່ມັນຍັງບໍ່ອອກດອກອອກໝາກເດີ. ກໍຊິຄືຕົ້ນພ້າວເລີຍ ຕົ້ນມັນຄືໂຄດສູງໂຄດໃຫຍ່ເລີຍແຫຼະ. ອັນນີ້ຄືຢູ່ບ້ານເຈົ້າເອີ້ນຕົ້ນເຄື່ອງເດີ. ກໍຊິມີທັງຕົ້ນຕາວ ຕົ້ນຕານ ອີ່ຫຍັງປະມານນີ້ ແຕ່ວ່າອັນນີ້ຫັ້ນຈະເປັນຕົ້ນເຄື່ອງເດີທຸກຄົນ. ຫຼັງຈາກນີ້ເຮົາກໍເອົາມາປອກ ປອກແລ້ວກໍຄືເອົາໃສ່ນ້ຳພ້ອມເລີຍທຸກຄົນ ເພື່ອບໍ່ຢາກໃຫ້ມັນແດງ. ຄັນເຮົາບໍ່ໃສ່ນ້ຳແບບນີ້ມັນຈະແດງເດ້ ຍອດເຄື່ອງ. ເຮົາກໍຕ້ອງເອົາໃສ່ນ້ຳພ້ອມ ມັນຈັ່ງຈະບໍ່ແດງ. ຫຼັງຈາກອັນນີ້ເຮົາກໍຄືປອກໄປປອກມາ ມັນກໍຄືແລ້ວແລ້ວທຸກຄົນ ສຳລັບການປອກຍອດເຄື່ອງ. ຫຼັງຈາກປອກຍອດເຄື່ອງແລ້ວ ແລ້ວຕໍ່ມາກໍຄືກຽມໄປເບິ່ງໝໍ້ ໝໍ້ມັນກໍຟົດແລ້ວ ກໍເອົາຊີ້ນໄກ່ລົງໄປກ່ອນ. ບັດນີ້ເອົາຊີ້ນໄກ່ລົງໃນໝໍ້ເລີຍ ກຽມແກງໄວ້ທຸກຄົນ. ກໍຄືເອົາຊີ້ນໄກ່ລົງໄປນິດໜຶ່ງ ແລ້ວກໍປົກເອົາໄວ້ດົນສັກພັກໜຶ່ງ ແລ້ວກໍພະຍາຍາມແບບເບິ່ງດັງໄຟໃສ່ຈົນກວ່າມັນຊິຟົດ. ຫຼັງຈາກມັນໄກ່ຟົດແລ້ວ ຕໍ່ມາເຮົາກໍຄືເອົາຍອດເຄື່ອງອອກຈາກນ້ຳ ກຽມເອົາໃສ່ໝໍ້ຕໍ່ເລີຍທຸກຄົນ. ເຮົາຕ້ອງປ່ອຍໃຫ້ນ້ຳມັນຟົດກ່ອນ ໃຫ້ມັນເດືອດຫັ້ນລະ. ນ້ຳມັນເດືອດແລ້ວ ເຮົາກໍເອົາຍອດເຄື່ອງໃສ່. ບັດນີ້ ອັນນີ້ຄືຍອດເຄື່ອງເດີ ປຸງແຕ່ງກໍຄືໃສ່ແຄ່ນີ້ເລີຍທຸກຄົນ. ເຮັດແບບງ່າຍໆ ກິນແບບງ່າຍໆ ເຮົາບໍ່ຈຳເປັນຕ້ອງປຸງແຕ່ງອີ່ຫຍັງຫຼາຍ. ກິນແບບນີ້ກໍແຊບແລ້ວ. ເຮົາປຸງແຕ່ງ ເຮົາເປັນຄົນທີ່ກິນງ່າຍໆ ບໍ່ຈຳເປັນຕ້ອງກິນຫຼາຍ. ເຮົາປຸງແຕ່ງຫຼາຍກໍແຊບໆ ມັນກໍຄືແຊບຄືກັນ ແຕ່ງໜ້ອຍກໍແຊບຄືກັນ. ຫຼັງຈາກນີ້ກໍຄືພະຍາຍາມຄົນຈົນກວ່າ ເບິ່ງ ເຮົາກໍຊິເບິ່ງຈົນກວ່າມັນຊິເປື່ອຍທຸກຄົນ. ສຳລັບຍອດເຄື່ອງເນາະ ພ ໃຫ້ຕ້ອງເບິ່ງໃຫ້ຍອດເຄື່ອງມັນເປື່ອຍກ່ອນເດີ ມັນບໍ່ເປື່ອຍກິນກະຊິບໍ່ແຊບ ກະຊິຢາກຂ້ອນຂ້າງຄັນໆໜ້ອຍໜຶ່ງເດີຍອດເຄື່ອງ. ເພາະສະນັ້ນເຮົາຕ້ອງໃຫ້ມັນເປື່ອຍ ຫຼັງຈາກມັນເປື່ອຍແລ້ວສຸກແລ້ວ ຕໍ່ມາກະສາມາດປົງເອົາໄວ້ເລີຍທຸກຄົນ. ຫຼັງຈາກປົງເອົາໄວ້ແລ້ວ ຕໍ່ມາກະຮອຍໝາກເຜັດຈີ່ເຮັດແຈ່ວຕໍ່ເລີຍ ເຮັດແຈ່ວກະກິນກັບເດີທຸກຄົນ ມັນກະຄືຈະແຊບ. ເຮັດແຈ່ວກະຄືຈະມີແຄ່ນີ້ເດີ ສຳລັບການເຮັດແຈ່ວຂອງຈ້ອຍກະຄື ເຜັດໄປຈີ່ ຈີ່ມາແລ້ວກະຄືເອົາເກືອໃສ່ ແປ້ງນົວໃສ່ ແລ້ວກະຕຳເລີຍແບບນີ້. ບາງຄັ້ງເຮົາກະໃສ່ກະທຽມນຳ ບາງຄັ້ງກະໃສ່ໃບຂີງ ແລ້ວແຕ່ວ່າເຮົາໃສ່ແບບພໍພຽງທຸກຄົນ ມີສ່ຳໃດເຮົາກະໃສ່ສ່ຳນັ້ນ ຄັນມັນບໍ່ມີແລ້ວເຮົາກະບໍ່ໃສ່ ຄືວ່ານັ້ນແຫຼະ. ເຮົາເຮັດກິນແບບງ່າຍໆ ຫຼັງຈາກນີ້ເຮົາກະຄືແລ້ວແລ້ວ ສຳລັບການເຮັດແຈ່ວ. ເຮັດແຈ່ວແລ້ວຕໍ່ມາກະຄືກຽມຕັກແນວກິນເລີຍທຸກຄົນ. ສ່ວນນ້າເພີເຮົາກະຄືລາວຈະຕຳເຮັດແຈ່ວໝາກຖົ່ວຕໍ່ ສ່ວນຈ້ອຍເອງກະຄືຕັກແນວກິນ ກຽມກິນເຂົ້າເລີຍ ກະຄືຕັກມາຖ້ວຍໜຶ່ງ ແລ້ວຕໍ່ມາກະຄືໄດ້ຕັກມາອີກເປັນສອງຖ້ວຍທຸກຄົນ. ເຮົາກິນກັນທັງໝົດຫ້າຄົນ ກະຊິມີຈ້ອຍ ແມ່ ນ້າເພີ ແລ້ວກະອ້າຍລາວກັບໝູ່ຂອງອ້າຍອີກຄົນໜຶ່ງ. ຫຼັງຈາກນັ້ນກະຄືກິນເຂົ້ານຳກັນ ມາເດີທຸກຄົນ ກິນເຂົ້າສວຍນຳກັນ. ແຊບບໍ່ແຊບກະຄືແຊບ ເພາະວ່າເຮົາເຮັດກິນເອງ ເຮົາມັກແນວໃດເຮົາກິນແບບນັ້ນ. ສຳລັບຜູ້ໃດທີ່ມັກຄລິບແບບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈ້ອຍເດີ. ແລ້ວກຽມໄປຮັບຊົມຄລິບໃໝ່ນຳກັນເລີຍ. ວ່າລະກະໄປ ບາຍບາຍ.